ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງທຸກໆຄົນ ສະບາຍດີທຸກໆຄົນ. ມື້ນີ້ກໍເປັນຟ້າຄຶ້ມໆອີກແລ້ວເນາະ. ຈັກຊິຕົກຮອດມື້ໃດຝົນກໍດີ. ທີມງານອ້າຍນ້ອງ ອັນນີ້ຊິລອງໄປເບິ່ງ ຕິດຕາມເບິ່ງລົດຍົກເຮືອແພຂອງບໍລິສັດນ້ຳປະປາເຮົາ ຄືວ່າ ລົ້ມບໍ່ ຫຼືວ່າຈັ່ງໃດ ຄິດບໍ່ ໄປເບິ່ງວ່າລົດຊິຍົກຂຶ້ນໄດ້ບໍ່ ປີນຂຶ້ນໄດ້ບໍ່. ຢູ່ທ່າພຸ້ນໄດ໋ນີ້ ຢູ່ຫົວງານພຸ້ນ. ໃຄແນ່ວ່າເສັ້ນທາງດີນະ ເສັ້ນທາງໂຕນີ້ແມ່ນເສັ້ນທາງເຂົາເຈົ້າເຮັດໃໝ່ເນາະ ເຮັດຈາກຈຸດເລີ່ມຕົ້ນແມ່ນເສັ້ນທາງເລກທີ 13 ຕັດໄປຫາບ້ານຕານປ່ຽວ ເປັນໂຄງການຂອງໂຄງການຫຍັງ ຫາກະເຮັດແລ້ວປີນີ້ ຫຼາຍມື້ຊິພາຂີ່ລົດໄປ ພາໄປເບິ່ງ ມັນເປັນຈັ່ງໃດ. ຜ່ານມາມັນເປັນທາງ ຍາມນີ້ມັນໄປບໍ່ໄດ້ໂລດວ່າຊະ ຍາມນີ້ມັນຕ້ອງໃຊ້ລົດຕອກໆແຕກໆໄປ ລົດກະບອກກະບານນີ້ມາຍາກຍາມນີ້. ຫຼາຍມື້ບໍ່ໄດ້ມີເວລາຊິພາໄປເບິ່ງ ຈົນຮອດສຸດເສັ້ນທາງພຸ້ນແຫຼະ. ແຕ່ມື້ນີ້ຊິພາໄປເບິ່ງເຮືອແພຂອງຫົວງານນ້ຳປະປານີ້ ມັນຈົມມັນຫງິງ ເອົາລົດມາຍົກໃຫ້ເພິ່ນຊິໄດ້ຫຼືບໍ່ ເອົາລົດມາດຶງຂຶ້ນໃຫ້ເພິ່ນ. ລອງໄປເບິ່ງນຳກັນເບິ່ງ ນີ້ຫົວງານກໍນີ້ ຂີ່ມາຈາກເຮືອນກໍຊິປະມານໝ່ອງ 2 ກິໂລເຄິ່ງນີ້ແຫຼະ ຄັນໄດ້ ປະມານນີ້ແຫຼະ. ນີ້ກໍແມ່ນຫ້ອງການເກົ່າເນາະ ຂອງຂ້າພະເຈົ້າເອງນີ້ ຫົວງານເກົ່ານີ້ ເຄີຍມາເຮັດວຽກຢູ່ໃນນີ້ ແລ້ວກໍຢູ່ຫ້ອງການໃນ ເຄີຍມາເຮັດແຕ່ສະໄໝປີ 2004 ຫາ 2006 ແມ່ນບໍ່ ໄດ້ບໍ່ ປະມານນັ້ນແຫຼະ ແລ້ວກໍເລີຍລາພັກ. ນີ້ທີມງານເຮົາ ໂອ້ຍ ໂອ້ ນີ້ກໍແມ່ນອາຄານພັກເຊົາ ເຄີຍຢູ່ເຄີຍນອນໃນນີ້ແຫຼະນີ້ ຫຼັງນີ້ແຫຼະນີ້ ແມ່ນເບິດນີ້ ຫົວງານ ກໍແມ່ນອ່າງ ມັນກໍເບິ່ງ ມັນອາດຈະຊິພາເບິ່ງນຳຫຼັງ ຍ່າງໄປເບິ່ງກັນກ່ອນ. ໄປຮູ້ສຶກສັ່ນໆເດີ ບໍ່ມີຂາຈັບ ຖ່າຍແບບຈຳເປັນ. ເປັນຈັ່ງໃດ ຂຶ້ນຢູ່ບໍ່ລະ? ມາຢູ່ບໍ່ໄດ້ແຫຼະ? ມາຢູ່ເດ້ ເຂົ້າຫຼາຍເຕີບ ວ່າ ແຕ່ວ່າມັນ ເຖິງບໍ່ໄດ້ເຊືອກເຂົານີ້ ເຖິງ ໂອ້ ເຮັດເປັນງຽງເລີຍ. ຊາມີ ເອົາ ເຊືອກບໍ່ເຖິງເຊີຍ ເຊືອກນີ້ ສາຍເຄນມັນສັ້ນເດ້ ຕັດ ງໍບ່ອນໃດຕັດບ່ອນຫັ້ນ. ໂອ້ ແຕ່ກີ້ກໍຍາວ 40 ແມັດພຸ້ນ ງໍບ່ອນໃດຕັດອອກ ງໍບ່ອນໃດຕັດອອກ. ກາງຄືນນີ້ຊິໄດ້ນີ້ ຖ້າໄປຕັ້ງສາກ ໄປຕັ້ງທາງຂ້າງນີ້ບໍ່ຢູ່ ຕັ້ງທາງໜ້າເອົານີ້ໄດ້ນີ້. ໂຕນີ້ບໍ? ຕັ້ງທາງຂ້າງ ຕັ້ງທາງຂ້າງນີ້ ຢ້ານມັນຫງິງ ຕັ້ງທາງຂ້າງນີ້. ບໍ່ໄດ້ບໍ່ລະເວີຍ. ໃສ? ເຂົ້າທາງນັ້ນບໍ່ໄດ້ຫວາ? ຫ້ອງການບໍ່ໄດ້ ບໍ່ລົມຫວາ? ເອົາ ໄດ້ແລ້ວ. ນີ້ຄືຫົວໜ້າເພິ່ນເນາະ. ໂອ້ຍ ຜົມຫງອກແລ້ວຫົວໜ້າຂ້ອຍນີ້. ອ້າຍຂ້ອຍນີ້ຜົມຫງອກ ແຕ່ກີ້ຄືບໍ່ຫງອກ ແຕ່ຄາວຍາດຜູ້ສາວນຳກັນຫັ້ນ. ໂອ້ ຊິໄປເວົ້າຈັ່ງໃດເດີ ເຜີຍໃສ່ຫຼານຕາຍ. ຢູທູບໄດ້ນີ້ໃດ. ເງິນຈ່າຍເຂົາແລ້ວບໍ່ ອີອັດຕະປືຫັ້ນ. ເຂົາຢາກມັນໄດ້ສາມຜົວແລ້ວເດ. ໂອ້ຍ ກິນເບຍເຂົາແລ້ວບໍ່ຢາກຈ່າຍເງິນກັນ. ມັນເຂົ້າມາຢູ່ບໍ່ໄດ້ລະ? ໄດ້ເຂົ້າມາຢູ່ບໍ່? ເຂົ້າ ທົບໄດ້ຫຼາຍບາດ. ໂອ້ ໄປທົບເຊືອກມັນນັ້ນຫຼາຍ. ແຕ່ກີ້ຕັ້ງແນວນີ້ບໍ່ ຫຼືບໍ່ໄດ້ຕັ້ງແນວນີ້? ຕັ້ງແບບນີ້ ວ່າ ຄັນຕັ້ງທາງຂ້າງ ບໍ່ ຈັ່ງໃດກໍບໍ່ມາໂລດ ມັນເບົາ. ໂອ້ ໃຫຍ່ເຕີບເລີຍເນາະ. ມັນຫາແຕ່ວ່າ ບ່ອນຕີນມໍເຕີມັນຜູກຕ່ຳ ຄັນຜູກຢູ່ເທິງບາງທີ ແບບນີ້ມັນບໍ່ມີບັນຫາແລ້ວ ມັນເບົາ ມັນເຫຼັ້ມລຸ່ມ ບໍ່ຫົວ ມັນເຫຼັ້ມລຸ່ມ ມັນນ້ຳ ວ່າ ມັນໜ່ວງຕິ ເບິ່ງເຂົ້າມາແລ້ວຈູບນ້ຳອອກກໍບັດນີ້. ກໍມັນເຂົ້າຮອດພັງແລ້ວ ມັນລົງຈັ່ງຊີ້ແລ້ວ ໄຄ ມີແຕ່ວ່າເອົາຊື້ຈັກມາຢ່ອນລົງໂປ້ມອອກເລີຍ. ໂອ້ຍ ເບິ່ງ ເບິ່ງ ແກະ ແກະ ເປັນ ເອົາ ເປັນໄຟຕັດເນາະ. ໂອ້ຍ ໜັກເລີຍ ເພາະວ່າຫ້າຫົກຕົ້ນນີ້ມັນຍັງເວົ້າຕ່ຳ. ເອົາໜ້າໄປຖົຍລອງຫາພໍດີແລ້ວນີ້ເນາະ. ສີກອີກເບື້ອງໜຶ່ງ. ແກ້ໄດ້ບໍ່? ໂອ້ ໄດ້ອີກໃໝ່. ນີ້ກໍເຊຍບໍ່ນີ້? ໄອ້ເດ ນີ້ກໍເຊຍບໍ່ນີ້? ໂອ້ ຫາວ່າເປັນເຊຍກັບໄອ້ດອກພຸ້ນ. ເຈົ້ານີ້ເຊຍທັງອ້າຍທັງນ້ອງວ່າຈັ່ງໃດ? ບັກພານທອງພຸ້ນ. ໃຫຍ່. ອັນນັ້ນກໍເຊຍທັງອອງທີມ ເຊຍທັງເຈົ້າ. ໂອ້ຍ ຂາດຕາຍ. ອັນນີ້ກໍເຊຍທັງນ້ອງທັງອ້າຍນີ້. ໂອ້ ແລ້ວເກີດກັນ. ເຂົາກໍເປັນພໍ່ເຖົ້າ. ແຕ່ວ່າກຳກະດຳຍັງເປັນນ້ອຍກວ່າຢູ່. ດ້ານກຳ. ເອີ້ນເຈົ້າຫຍັງບັດນີ້? ພໍ່ເຖົ້າແລ້ວເວີຍ. ໂອ້ ແກະບໍ່ໄດ້ບໍ່? ເຖິກ ງົມປາໄດ້ເດີ ງົມປາໄດ້ເດີ. ແຖວນີ້ປາຫຼາຍນະ. ມັນລຸ່ມນັ້ນແຫຼະ. ໝົດອອກໝົດແອັບມັນບໍ່ນາ ບໍ່ໄດ້ ໝົດແອັບບໍ່ໄດ້ຍິນ ໝົດບໍ່ໄດ້ແອັບຈ້ະ. ຫຼິ້ນ ເບີໃດລະ? ກໍເບີໂທ 663 ບໍ່? ມາຂ້ອຍຊອກເບິ່ງນັ້ນຄືບໍ່ມີຫວາ. ໂອ້ ເຈົ້າບໍ່ເຊບຫວາ? ເບິ່ງ ເຊບໄວ້ເບິດເບີຫັ້ນ. ໃຜ? ເບິ່ງປານໃດ ມັນຄືບໍ່ເຫັນ ຄົນເພິ່ນຂີ້ຄຸຍ. ເຈົ້າໂທຫາຂ້ອຍ ບໍ່ໃຫ້ໂທເມສເຊັນເຈີເດີ. ເມສເຊັນເຈີຂ້ອຍບໍ່ຖະໜັດ ເມສເຊັນເຈີຂ້ອຍບໍ່ເປັນ. ເຈົ້າໂທເບີທຳມະດາໂລດ ຄັນວຽກຫັ້ນ 652 ໂລດ. ຄັນໂທນີ້ເອີ້ນບໍ່ໄດ້ ຄັນໂທວັອດແອັບກໍໄດ້. ສ່ວນຫຼາຍຂ້ອຍຫຼິ້ນວັອດແອັບ ສ່ວນຫຼາຍ ເມສເຊັນເຈີຂ້ອຍ ບາງເທື່ອກໍບໍ່ໄດ້ນະ ກໍບໍ່ໄດ້ສູ້ຫຼິ້ນ. ໂທວັອດແອັບເຈົ້າ 652 ນີ້ 652 ກໍໄດ້ ສອງສາມເບີ ວັອດແອັບ 28 21 84 86. ບໍ່ ອັນນັ້ນກໍກ່ຽວ ເອົາ 652 ໂລດ. ມັນຈະຜູກຄັນເທິງບໍ່ກ່ອນ? ເຊືອກບໍ່ ຫຼືອີຫຍັງຫະ? ເຊືອກຫຼືກາບ? ຂ້ອຍນຳໄປຮອດພຸ້ນ ຮອດວັງອົງຫ້າວພຸ້ນ. ໂອ້ຍ ຂອງຄິດວ່າມັນໄຫຼພຸ້ນ. ເຮືອໂລດ ເພາະວ່າເຮືອໄຫຼ ຄົນລະຢ່າງ. ຟັງຄືວ່າເຮືອໄຫຼ. ເພິ່ນໄປຖ້າ ໄປຫາເຂົາຢູ່ຫັ້ນ. ບໍ່ເຫັນໜ້າອ້າຍຫຍັງເລີຍເນາະ ໄອ້ເຈິນບໍ່ ໄອ້ເລີນບໍ່ ໄອ້ເຢິນບໍ່ ຂັບລົດທຸກຫັ້ນ. ອ້າຍຫຍັງ? ຈຶງ ເອີຍ ຈຶງບໍ່? ລາວນັ່ງຢູ່ ບໍ່ເຫັນໜ້າລາວວ່າ. ໂອ້ຍ ເອົາອັນໃດນີ້ແຫຼະ ບ່ອນໃດເຈົ້າອັນນັ້ນຜູກໂລດ ມັນຜູກມັນຢູ່ຫັ້ນ. ວ່າແກ່ນີ້ເນາະ. ນ້ຳມັນເຈົ້າໃສ່ຢູ່ໄວ້ແຫຼະ ແທກບໍ່ມີນ້ຳມັນ. ໃສ່ແຕ່ພຸ້ນແຫຼະ ແຕ່ມື້ມັນເບິດ. ໃສ່ຫຼາຍປານໃດລະ? ຕຸກໜຶ່ງຫັ້ນແຫຼະ. ຕຸກໜຶ່ງບໍ່? ຕຸກ 30 ລິດຫະ? ຕົວນ້ອຍ ຕົວນີ້ 30 ລິດ. ພໍຢູ່ບໍ່ລະ? ເບິ່ງແລ້ວຈະໄດ້ແຍກໃໝ່ອີກນະ. ນ້ຳມັນ ນ້ຳມັນກໍແຮ່ງບໍ່ມີ. ແລ່ນໄປເອົາ ແລ່ນໄປເອົາ. ເອົາແລ້ວ ນ້ຳມັນກໍເບິດຢູ່ປ້ຳ ເບິດສອງປ້ຳເລີຍ. ຕັ້ງບໍ່ມາຂາຍ ມັນບໍ່ມີກຳໄລ ເຮັດຈັ່ງໃດລະ? ໂອ້ ຕາຍຄັກ. ອາກອນເພິ່ນເອົາໄປໄດ້ 42 ກີບ ບໍລິສັດໃຫ້ເຮົາ 250 ຄ່າລົດມາ 100 ເປັນ 142 ກີບ ເຫຼືອ 90 ປາຍກີບ. ເປັນບ້າ ຂ້ອຍບໍ່ໄດ້ບີບໃຫ້ເພິ່ນໄດ້ເງິນ. ກຳມະກອນ ລູກນ້ອງຂ້ອຍອີກ ຄ່າໄຟຂ້ອຍອີກ ຂ້ອຍກໍປະໄວ້ ຂ້ອຍກໍບໍ່ມາຂາຍ ປະຢູ່ຫັ້ນແຫຼະ. ມັນໃຫ້ໜ້ອຍເກີນໄປ. ໃນໂຄງສ້າງວ່າໃຫ້ 600 ກີບ ໃນໂຄງສ້າງເດືອນນັ້ນເດືອນນີ້ ມັນກໍເຮັດໄດ້ ຄັນເຈົ້າເອົາແນວນີ້ມາ. ມັນພັດເຈົ້າເວົ້າໄດ້ ເຈົ້າວ່າຊິໃຫ້ຢູ່ ເຈົ້າບໍ່ໃຫ້ ເຈົ້າໃຫ້ເຂົາ 250 ມັນຊິເຫຼືອຫຍັງບໍ່ລະ? ໂອ້ ວ່ານີ້ໂທມາແຈ້ງ 250 ເມື່ອກ່ອນກໍ 200 ແລ້ວບໍ່ຂາຍກໍສ່ວນ ຂາຍແຕ່ນ້ຳມັນເກົ່າເອັດຊັງ. ເຮົາບໍ່ໄດ້ເປີດເນັດ ໂທບໍ່ໄດ້. ເອົາເຊືອກເດີ ບໍ່ໄດ້. ເອົາເຊືອກເລີຍກໍເອົາ ກໍໝັ້ນໃຈວ່າມັນຊິ ຍັງອີກດອກ ພໍໄດ້ໃສ່ລົດຕົວເອງຫະ. ໃຫ້ແມ່ມັນຈົ່ງໃຫ້ເດ້ ກະສ່ວນໜຶ່ງ ຍັງປະມານຕົ້ນໜຶ່ງ. ໃຜລະ? ລາວຢາກໄດ້ຫຍັງ? ໄປແຫຼະ ໂອ້ ເມຍຂ້ອຍໄປຫາ ກໍໂທຫາເມຍເຈົ້ານີ້. ໂອ້ ບໍ່ໄດ້ລາວ ພວກເຈົ້າໃຊ້ແຕ່ເບີນີ້ ເປັນຍາກໃດ ເບີຕົວນັ້ນເຈົ້າໄປນັ້ນໄປແປງຕິແຫຼະ ເບີທຳມະດາຫະ. ເຂົາໂທຄືໄດ້ຊັ້ນນະ. ຂ້ອຍໂທຄືບໍ່ໄດ້ ເບິດສອງເລີຍເບີເຈົ້າຫະ. ສອງໜ່ວຍບໍ່ເພິ່ນໃຊ້ໂທລະສັບ? ໂອ້ຍ ສາມເບີພຸ້ນຕະກີ້. ເນາະ ເນາະ ສາມໜ່ວຍ ໜ່ວຍໜຶ່ງຢູ່ ເບີໃດ? ເບີ 6 ເບີ 53 ບໍ່ ຂອງເຈົ້າໃຊ້ໄດ້ ຫຼືເບີໃດ? ເບີທຳມະດາ. ນີ້ແຫຼະ ເບີໂຕນີ້ເລີຍຫວາ? ເບີນັ້ນເມຍຂ້ອຍໂທກໍ ໂຕນີ້ມັນກໍຕັດ ມັນກໍສາຍວ່າ ຫ້ວຍ ມັນເປັນໃນປີປາຍແລ້ວໃດຂອງເຈົ້າ ສຳລັບເບີໂຕນີ້. ໃຜກໍໂທໄດ້ເບິດ. ເຮັດຈັ່ງໃດ? ຂ້ອຍມື້ນັ້ນຂ້ອຍກໍໂທ ຊິລອຍນ້ຳມາ. ເຫັນບໍ່ ເຂົາວ່າເຈົ້າໃຊ້ເບີທຳມະດານຳແດ່. ບໍ່ມີເງິນມັນກໍບໍ່ໄດ້ເຕີມໃຫ້ເຈົ້ານີ້. ບໍ່ ເບີນິດມັນບໍ່ໄດ້ເດ້ ບໍ່ມີສັນຍານ ບໍ່ມີເງິນມັນກໍບໍ່ໄດ້ໂທຫາກັນບໍ່ໄດ້ເດ້ ເບີນິດ. ຈະໄດ້ ເຈົ້າບໍ່ໃສ່ຈັກເທື່ອ. ບໍ່ ດຶງ ຍັງໜ້ອຍໜຶ່ງ. ມາ ມາ ຂຶ້ນມາດຶງຊ່ອຍກັນມາ. ຂາດຽວ ຂາດຽວ ຈັກໜ້ອຍ ເອົາກຳລັງກ່ອນໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ຄ້ອງ ຄ້ອງແລ້ວກໍເກາະ ບໍ່ໄດ້ ຢ່າໃຫ້ກະໂຕນຫຼຸດມາຖືກຂ້ອຍພໍ. ອັນນີ້ຂ້ອຍຢ້ານແຕ່ແນວດຽວນະ. ເອົາ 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 ຂ້ອຍຊິຖ່າຍເອົາເດີ ຕອນມັນຖືກເດີ. ຜູ້ນີ້ໄດ້ຊັອດເດັດເລີຍນີ້. ເອົາ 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 ເອົາໄວ້ ເອົາໄວ້ ຊຸບໂລດ ຊຸບ ຊຸບເຂົ້າ ຊຸບເຂົ້າຂໍມັນເລີຍກໍໄດ້. ເອົາຂອງ ຊຸບເຂົ້າຂໍມັນໜ້ອຍໜຶ່ງ. ດຶງ ດຶງ ດຶງເລີຍ ເອົາໄປ. ເອົາຢູ່ ເອົານີ້ມາ ຂາດຽວ ຂາດຽວ. ມັນຊິໄປໄດ້ ພາກ່ອນ ນ້ອງເທີຂຶ້ນມາກໍຊິວ່າບັດໜຶ່ງ ໄດ້ບໍ່? ເຂົາວ່າ ລະວັງ ລະວັງ ເຂົາໜ້ອຍໜຶ່ງ. ເອົາບໍ່ໄດ້ ເອົາ ມັນບໍ່ເຂົ້າກໍບໍ່ໄດ້ເດ້. ເຂົາບໍ່ ດຶງ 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 ມາດຶງ ມາຈັບ ມາດຶງກ່ອນ. ລະວັງ ຊຸບເຂົ້ານີ້ໂລດ. ເອົາ ຢູ່ໄມ້ໜຶ່ງ ບັງເດີ ໜ້າຜາກເດີ. ກະໂຕນ ກະໂຕນ. ກະດຽວ ກະດຽວ ກະດຽວ. ເອົາ ປົດໂລດ ປົດໂລດ. ແລ້ວຄັນບໍ່ໄດ້ມີສິດ. ນີ້ລະ ໄອ້ຕີເນາະ ເຂົ້າມາ ບໍ່ຄ້ານເຂົາເຄນໃຫຍ່ບາດນີ້ ຊອກຫາບາດນີ້. ເມືອງເຮົານີ້ແຫຼະ ໄປຫາເຂົາ. ປາກເຊພຸ້ນແຫຼະ. ມາ ມາ ເຂົ້າມາ ເຂົ້າມາ. ເຂົ້າມາ ໄປເຕັງຕົ້ນເຂົ້າເນາະ. ເຕັງນຳເນາະ. ເຊືອກຍານບໍ່ໄດ້ຈັ່ງໃດດິ. ໂອ້ ມັນມາຢູ່ ມາຢູ່. ຕາມຄາດຫັ້ນແຫຼະ. ເຕັງເຂົ້ານຳເລີຍ. ໂອເຄ ໂອເຄ ມາ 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 ມາ. ມາ ມາ ມາ. ບໍ່ ບໍ່ ເລີຍ ເລີຍ. ມັນຈະພິກໄປໃສ ມັນພິກນະ ຄະແນນມັນງອມມານີ້ແຫຼະ. ເຄັ່ງເຂົ້ານຳ ເຄັ່ງເຂົ້ານຳ ຄຳ. ຜູກໄວ້ນຳ ເຄັ່ງເຂົ້ານຳພຸ້ນນະເນາະ. ມາ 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 ຄືຢູ່ ຄືຢູ່. ເຄັ່ງເຂົ້ານຳເດີ ຄຳເດີ ກິ້ວນຳເດີ. ຮະ? ຢ່າງມັນ ສຸດແລ້ວຊິບໍ່ຈ້ອນຜູກໃໝ່ບໍ່ໃສ່ແຫຼະນີ້. ຈ້ອນຜູກໃໝ່. ຜູກໄດ້ບໍ່ບັດນີ້? ສຸດປານນີ້ລະ. ມັດ ມັດ ມັດຄັກໆເດ້. ເອົາອີກບາດໜຶ່ງມັນບໍ່ໄດ້ເດ້. ຂໍຢາດອີກສອງບາດ ຜູ້ຈັກນີ້ເນາະ. ມັດມັນຢູ່ໃດ ມັດມັນຢູ່ເດີ. ຄັກໃດ ມັນບໍ່ຢູ່ລົງຄືນອີກບາດໜຶ່ງຫ້ອຍ. ເດີ ກູຊິລ້ຽງເບຍມຶງດອກມື້ນີ້. ຊື້ ຊວນລຸມເລີຍກໍໄດ້. ກິນປາຢູ່ນາມຶງເລີຍ. ຊື້ຈັ່ງໃດລະ ຊື້ລະຈະ ມຶງເປັນນ້ຳ ມຶງເປັນຕອນ. ວ່າ ສ່ຽວຊື້ຈັ່ງໃດດຽວນີ້ນີ້? ຮະ? ບໍ່ເຫັນຕິ ໄປເຫັນເມຍລາວ ໄປມັກເມຍລາວ ລາວບໍ່ໃຫ້ໄປສ່ຳໃດໃດ. ໂອ້ ຄັກເວີຍແຫຼະເຮັດນີ້. ໂອ້ຍ ບໍ່ແຮງປານນັ້ນດອກ. ຊຸມນັ້ນເດັກກໍເຄັ່ງຕົວນັ້ນນຳຕິແຫຼະ. ຈະເຄັ່ງເຂົ້າແລ້ວ ເຄັ່ງເຂົ້າອີກຮະ. ໄອ້ຫຼ້າຈະໄປເຄັ່ງຕົວນຳ. ຝາກເລີຍແຫຼະ ເພິ່ນເຄັ່ງອີກວັນໜຶ່ງຮະ. ຮະ? ອ້າວ ພໍດີມັນມາຝອຍຟັງຮະ. ເຊົາຝອຍແລ້ວບໍ່ດຽວນີ້? ໂອ້ ຮະ? ບໍ່ ບໍ່ຂຶ້ນແລ້ວ ບໍ່ຂຶ້ນແລ້ວ ມັນຖ້າເຈົ້າສະຫາຍ. ໂອ້ ເຮຍ ໜ້າເຮຍ ອາເຮຍ ຫຼື ອາເຮຍສ່ຽວ. ເຮຍ ເອົາໄປລົດເສຍ ບໍ່ໄປເລີຍບໍ່? ມາແລ້ວ ມັນມາຫຼາຍເຕີບແລ້ວ. ເອົາ ຂອບເມຍມຶງໜ່ອຍຕິ. ຂອບເຮັດຫຍັງນະ? ບໍ່ແລ້ວຊິພາໄປຕໍ່ ໄປຕໍ່ບໍ່ເປັນຫຍັງ. ຄັນຄືຕະກີ້ມັນຮ້າຍ. ໂອ້ຍ ນີ້ກໍຄື ໃຊ່ ກໍມຶງຕາຍຕະກີ້ເມຍກູມານຳ ຕອນມຶງເອົາຜູ້ສາວມາ. ເດ້ ກຳປັ່ນໃຫຍ່ມາກ. ສະບາຍດີ. ໂອ້ ໄດ້ວິຊາການມານຳແລ້ວ. ເອົາລົງນີ້ນະ ຈັກດູໄດ້ນະ. ຮະ? ລົງ ຕະກີ້ມັນເງງໄປກວ່າຫັ້ນນະ. ຄ່ອຍໆດຶງ ຄ່ອຍດຶງເອົາ. ມັນໃຫຍ່ ບໍ່ແມ່ນເປັນອັນສອງເທື່ອແລ້ວບໍ່ດຶງມາ. ເອົາກະມາ ໃໝ່ສຸດເອົາມາແຕ່ຮ້ານ. ໂຕນີ້ໄດ້ໃສ່ກະແຈຢູ່ບໍ່ນີ້? ນີ້ແຫຼະ ນີ້ ນີ້ ບຽດມັນບໍ່ມັກບໍ່ບຽດນີ້. ລະວັງເລີຍ ຂີ້ລັກຫຼາຍໃສ່ເດີ. ພໍແລ້ວ. ໂອ້ ໝໍເຖິກກໍອອກໄປຫຍັງນະທ້ອງນຳນີ້ເນາະ. ຕະກີ້ວ່າແຕ່ເຮົາ. ໃຫ້ມັນດຶງເຄັ່ງກ່ອນ. ສາຍບໍ່ຍາວ. ຮະ? ສາຍບໍ່ຍາວ ສາຍບໍ່ຍາວ ເຊືອກກາບຂາດ ຂາດແລ້ວຕັດເຂົ້າ ຕັດເຂົ້າ ມັນຍັງແຕ່ສາມຄືບາດນີ້ ພໍດີງາມ. ເຂົາໄດ້ແຕ່ສ່ຳມັນ ເຂົາໄດ້ແຕ່ສ່ຳຍົກເຄື່ອງ. ຍັງຊິເອົາໃໝ່. ເອົາໃສ່ ໂອ້ ສ່ຽວ ໃຊ່ ສ່ຽວ ເລີຍຈະບອກ ເສຍໄດ້ ດູໃຈ. ຕ້ອງຄຸຍເດີ. ເຈົ້າເດີ ພາໄປກ່ອນມາ. ເອົາປົດອອກຕົວນັ້ນ. ສ່ຽວເຈົ້າບໍ່ໄດ້ລູກໃຈ ຕາຍເຈົ້າກໍໄດ້. ບໍ່ ໄອ້ຫຼ້າ ໄອ້ຫຼ້າເວົ້າຊິ ຈະເວົ້າຈັ່ງໃດຢ່ານີ້. ເຈົ້າເບິ່ງເດີ ນີ້ລຸງມີໂກງຢ່າ ຈະໄດ້ ກ່ຽວອີກ ກ່ຽວ ກ່ຽວເພິ່ນນະ. ບໍ່ມີຢູ່ໂສ້ລົດ. ບໍ່ ດຶງມາກ່ອນ ມັນມາຢູ່ເດ້ ຕະກີ້ມັນແຮງກວ່ານີ້. ທາງຂາດນີ້ບໍ່ຂາດດອກ. ໄດ້ລະເນາະ. ເຊືອກຕົວນັ້ນທັງຂາດບໍ່ຂາດ ແລ້ວມັນມາເດ້. ເບິ່ງ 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 ກູເບິ່ງກ່ອນ. ໂອ້ ມັນຍັງລໍຢູ່ເດ້ນີ້ ເມຍມັນຕ້ອງຫ່ວງແນ່ນອນ ກູຮັບປະກັນ. ບໍ່ຫ່ວງດອກ ເມຍກູຊິຫ່ວງອີຫຍັງລະ. ມື້ແລງກູພາໄປຈັດໃຫ້. ໄປກໍໄປເອົາ. ໄປກັບເຮຍ ເພິ່ນບໍ່ມີບັນຫາດອກ. ເມຍບໍ່ຮ້າຍເພິ່ນວ່າ. ມັນປ່ອຍແລ້ວ ອີຕາຫິບອັນນີ້ນະ. ຄັນກູໄປໄດ້ນຳມຶງຫະ. ຂ້ອຍດຶງເຂົ້າໃຫ້ມັນອັນນັ້ນໄດ໋. ກູຊິລົງຊ່ອງ ກູຊິສົ່ງໃຫ້ມຶງນີ້. ຮະ? ມາຈັກໂມງມາ? ດິວມາແລ້ວຫວາ? ດິວມາແລ້ວນີ້ ຄິດວ່າລົດບໍ່ມີ ລົດບໍ່ມີກະຊິມີວິທີດອກ ກູແຫຼະຊິດຶງ. ວ່າມັນໄປໂລດ. ຮະ? ດຽວກ່ອນ ດຽວກ່ອນ ໃຫ້ເຂົາປົດຕົວນີ້ກ່ອນແຫຼະ. ຍາກໄປອີກອັນໜຶ່ງ ໄດ້ເຂົ້າອີກຢ່າງເກັ່ງກໍບໍ່ເກີນ 3 ແມັດ. 3 ແມັດກັບ 4 ແມັດເດ້ເນາະ. ລົງມາເລີຍ ລົງມາເລີຍ. ເກັ່ງເຂົ້ານຳ ທາງນັ້ນກໍເກັ່ງເຂົ້າ ຢ້ານມັນເຊືອກມັນນັ້ນນະ ເກັ່ງເຂົ້າມາ ຕຽມມັນນຳ. ມາເລີຍ ມາເລີຍ ເຂົ້າມາຊະ. ເກັ່ງເຂົ້າ. ຄືໄດ້ແລ້ວ ລົງແລ້ວບັດນີ້. ເກັ່ງເຂົ້າຄັບ ເກັ່ງເຂົ້າ. ພວກມັນມາ ໂອ້ຍ ຈະແມ່ນເຈົ້າໃຈຮ້ອນແທ້. ໂອ້ຍເນາະ ມັນບໍ່ມາກັບປານ້ຳບົກ ເພິ່ນເປັນຫຍັງ? ຍັງ ຍັງ ຍັງອີກບາດໜຶ່ງ ຂ້ອຍຢ້ານຍັງອີກບາດໜຶ່ງນີ້ ຄັນມັນລົງເລີຍກໍດີນີ້ ຍັງອີກ 2 ແມັດ ສາຍສະດິງນີ້ ມາເລີຍ ມາເລີຍ. ບໍ່ໄດ້ ເພາະວ່າໂຕນີ້ມັນບໍ່ໄດ້ມີນ້ຳ ໂຕລຸ່ມມັນຂຶ້ນ ໂຕໃດມັນມີນ້ຳເວີຍ. ໂອ້ຍ ມັນບໍ່ທັນມີນ້ຳ. ສັກຫຼາຍເຕີບ. ຮະ ໂອ້ ຮະ ເບິ່ງເລີຍ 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 ເບິ່ງເລີຍ. ດຽວກ່ອນ ດຽວກ່ອນ ແລ້ວເບິ່ງກ່ອນແป๊ບໜຶ່ງ. ພໍ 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 ຢຸດ ຢຸດ. ໂອ້ຍ ມັນດຶງຄືນ ມັນດຶງຄືນເດ້ເຈົ້າ ເຂນເຮົານີ້ ຜູກໄວ້ແດ່ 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 ມັນດຶງເຂນຄືນນີ້ ຜູກ ນັ້ນ ຜູກຕົວໄນລະ ຜູກ ໄປຜູກຕົວໄນກ່ອນຫັ້ນ. ຜູກແລ້ວ ຜູກເກັ່ງໆຕິລະ. ໄປ ບາດນີ້ ມັນດຶງເຂນຄືນເນາະ ໜັກເຕີບເລີຍຫັ້ນ. ພໍ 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 ໄປເອົາໝາກລັອກມາດຶງບາດນີ້. ໝາກລັອກຢູ່ໃສ ໄປເອົາແມ່ນະ. ເປັນໄດບໍ່ຕາບມັນ ໂອ້ຍ ມັນຮົ່ວ ມັນຮົ່ວ ສາມມື້ຈັ່ງ ສາມມື້ຈັ່ງໄດ້ສາວາຍ ມື້ທີສີ່ລືມສາເນາະ. ຂໍສະເໜີຊື້ໂຟມ ສາ ມີແຕ່ສາ ສາ. ໂຟມອັນນັ້ນເດ້ ໂຟມຈົມເອົາກໍໄດ້. ເຮັດໄປແລ້ວ ເຮັດໄປແລ້ວ ໝູ່ກໍວ່າ ໂຟມຈົມກໍເຈັດແປດແສນ ລ້ານໜຶ່ງ ລ້ານປາຍ. ເປັນຜູ້ຈັດຊື້. ສາບມັນຊິຍາກຫຍັງສາບ ແຕ່ຊື້ແຜ່ນໂຕະອັນນັ້ນມາຕັດ ຕັດ. ບັດນີ້ໂຕະມັນຮົ່ວຢູ່ພື້ນພຸ້ນບໍ່ ຫຼືວ່າຢູ່ທາງຂ້າງ? ພື້ນນີ້ ປີນເຮືອ ຄັນຢູ່ພື້ນຕ້ອງໄດ້ນະ. ບໍ່ປີນດອກ ແລ້ວກໍລົງຊີ້ ນັອດຈັບ. ເກັບລົງມາແລ້ວກໍປາດຢູ່ຫວ່າງນີ້ ແລ້ວກໍໃຫ້ມັນລົມຮູໂປ້ມນ້ຳ ໂປ້ມຈັກ ຫົວປູນ ແຍ່ລົງການ ມັນຮົ່ວກັນ ເວົ້າຄືບັກຫຼ້າເວົ້ານີ້ ຮູລະງ່າງໂລດ. ຜູ້ໃດ? ນີ້ ຈູບນ້ຳອອກນີ້. ແລ້ວໝູ່ວ່າໃຫ້ມັນວິດກ່ອນ ວິດຮູກ່ອນ. ດຶງມາ ມັນເບິດມື້ເຈົ້າຊິວິດບໍ່? ມັນວິດແລ້ວບໍ່ແລ້ວ ຮູບໍ່ຄ່ອຍວິດ. ມັນຮູດຽວ ມັນຮູດຽວຫຼືສອງຮູ ມີແຕ່ດຶງໂຕນີ້ນີ້ ເວງມັນນີ້ ດຶງເວງມັນນີ້. ຄັນດຶງເວງອີກໜ້ອຍໜຶ່ງຫັ້ນດູດໄດ້ນະ. ຈັບແລ້ວ ເອົາຂອງເຈົ້ານີ້ໄປເກາະເບິ່ງນັ້ນອີກ. ບໍ່ ຂອງເຮົາເກາະເບິ່ງນັ້ນໄດ້ຕູ້ ເກາະເບິ່ງນັ້ນໄດ້ຂອງເຮົານີ້ ເຖິງຂອງເຮົາຫັ້ນ ຂອງເຮົານີ້ເກາະເບິ່ງນັ້ນຂຶ້ນມາ ມັນມີຮູດຽວ ແຕ່ວ່າຢູ່ເທິງນີ້ ແຕ່ວ່າຮູນ້ຳຫັ້ນ. ຢູ່ຕົງກາງ ຢູ່ກາງປັບ. ໂທໃຫ້ເຂົາອັນນັ້ນ ຊື້ນ້ຳມັນມາ. ນ້ຳມັນຫຍັງ? ແອັດຊັງ. ເຈົ້າຈັກ ເຈົ້າຈັກຊັງບໍ່? ໂອ້ຍ ກູວ່າຊິຫາຍນ້ຳແລ້ວໃສ່ນີ້ນະ. ໂອ້ ເຈົ້າມາຄຸຍແລ້ວໄປຊື້ເອົາ. ເອີຍ ຢູ່ໃນຫ້ອງການບໍ່ມີບໍ່ໃຜນະ. ເຮົາເກັບເງິນ. ໂອ້ ມັນກໍໂທໃສ່ມັນມາຕົວະ. ເຮົາເປັນຫົວໜ້າເນາະ. ເພາະວ່າໄປລ້າງຖ້ວຍຢູ່ເຮືອນ ເປັນຫຍັງເປັນຫົວໜ້າ? ແອັດຊັງມີບໍ່ຈະປັບ? ແອັດຊັງມີ. ກູຊິອອກໄປຢູ່ ເຂົາໄດ້ທັງນ້ຳມັນໄກ່ກວ່າ ຊື້ນ້ຳມັນມາ ຊື້ກະຕຸກມາພ້ອມ ກະຕຸກໃນອີນາງ ຄັນບໍ່ມີກະຕຸກຫະ ເຫຼືອກໍໃສ່ລົດຈັກ. ມຶງເວົ້າຄັກເດີ ກູອັດໄວ້ໃນຢູທູບເລີຍເດ້. ເອົາໂລດນະ. ໂອ້ຍ ຫົວໜ້າຂ້ອຍຈະມາຍ່າງແບບຄໍງ່ຽງແທ້ ຍ່າງດີໆໂທດ. ໂທຫາກູແຕ່ເຊົ້າພຸ້ນເດ້ ເຈົ້າຊິໃສນ້ອງ? ມາຊ່ອຍອ້າຍແດ່ເພິ່ນວ່າ ຊິຕາຍເດ້ເພິ່ນວ່າ. ແລ້ວຫຼາຍໂພດເລີຍ. ຕອນຍົກຕອກຫັ້ນ ຖ່າຍລົງບາດດຽວກໍພໍເນາະ. ອ້າວ ນີ້ ຫົວໜ້າເຮົາ ໂອ້ ປີນີ້ລືມຍ້ອມຜົມແລ້ວ ທິດຊິມາເບິ່ງຄັກນະ ແຕ່ວ່າມັນຂາວຫຼາຍເຕີບ. ໃຊ້ແຕ່ເປັນໂປ້ມຈຸ່ມເນາະ. ໃສ່ໂປ້ມຈຸ່ມເລີຍດີ. ຍັງໜ້ອຍໜຶ່ງເດ້ອີວາລາ ຕົວນີ້ເອົາໄປອົບນີ້ນະ. ດຶງເຂົ້າໄປ ດຶງເຂົ້າໄປ. ໃຄຢູ່ເນາະ ມັນມ່ອນເນາະ ບຸເນາະ. ຖືກໜັກມັນກໍຕິດໜັກຄືກັນແທ້. ຄັນແຮງມັນຫຼາຍກວ່າກໍຊິບໍ່ໜັກປານໃດ ຄັນມັນໃຫຍ່ຫະ. ເສົາໄປເນາະ. ໂອ້ ເອົາລົງຈ້ຳກັນປານໃດເດ້ ເອົາລົງຈ້ຳລຸ່ມບໍ່. ແມ່ນແລ້ວ ດຶງຂຶ້ນແລ້ວບໍ່? ບໍ່ ບຸ ບໍ່ເອົາເຊືອກລົງຈ້ຳ ຈ້ຳຕໍ່ມັນພຸ້ນ ໂອກາດມັນຫັກມັນກໍຊິບໍ່ມີ. ວິຊາການໃຫຍ່ ຂຶ້ນກັບຈານຕິຕະກີ້ ຂຶ້ນໄປເພິ່ນໜ້ອຍດຽວເຫັນເບິດໃດ໋ ຄົງໜ້ອຍ ຄົງໜ້ອຍ ດຽວເຫັນເບິດ ຂຶ້ນມາເທິງ. ອ່າງ ອ່າງ ເຄີຍຂຶ້ນຢູ່. ຂຶ້ນແຕ່ຄາວຫຼາຍປີກ່ອນນະ 2004 2005. ເອົາເບິ່ງອັນນີ້ກ່ອນ. ໂອ້ ຕະກອນເຍີະ ຕະກອນຫຼາຍ ຕະກອນຫຼາຍ. ນ້ຳບໍ່ທັນໄດ້ຜະລິດ. ໂຕນີ້ນ້ຳດູດ. ຕອນນີ້ຢຸດເຄື່ອງເນາະ ຢຸດການຜະລິດ. ໂອ້ 21 22 ໃຊ້ເນາະ ຊ່ອງຢອດອັນນັ້ນກໍລໍ. ໂຕນີ້ຊ່ອງຢອດກໍລໍກັບຖ່ານຫີນ ກັບຫີນສົມ. ໂຕນີ້ປະຕູນ້ຳ. ໂອ້ ໂຕນັ້ນຊ່ອງຫີນສົມ. ນີ້ເລີ່ມໃຊ້ແລ້ວ ເລີ່ມໃຊ້ແລ້ວໂຕນີ້. ຫົວງານນ້ຳປະປາເມືອງຄົງເຊໂດນ ຂະບວນການຜະລິດນ້ຳໃສ. ໂຕນີ້ໄດນາໂມ ໄດປັ່ນ. ອັນນີ້ຊ່ອງຕີ ປັ່ນແຕກ. ໂຕນີ້ລະບົບປັ່ນ ປົກກະຕິມີສາມຫົວ ເພິ່ນໃຊ້ສອງຫົວ ສົງໄສໄດຕາຍ. ໄດ້ນ້ຳດີແລ້ວ ປັ່ນຂຶ້ນໃສ່ເທິງອ່າງບາດນີ້ ຂຶ້ນໃສ່ເທິງອ່າງເທິງ ແລ້ວກໍປ່ອຍເປັ່ງສູ່ລະບົບທໍ່ ເຂົ້າໄປສົ່ງໃຫ້ພໍ່ແມ່ປະຊາຊົນໃຊ້ ໃນຂອບເຂດເທດສະບານເມືອງຄົງເຊໂດນ. ຈັກໄປໄດ້ຈັກໝູ່ບ້ານໄດ້ດຽວນີ້. ໂອ້ຍ ໂຕນີ້ອາດຊິແມ່ນຫີນສົ້ມ ສີ່ຫ້າຫົວ. ໂອ້ຍ ອ້າຍ ຊິຂໍຈົບຄລິບໂຕນີ້ກ່ອນເດີ ບາດນີ້ ຂໍປິດຄລິບ ຂໍຈົບຄລິບ ໃຫ້ຕິດຕາມໃນຄລິບຕໍ່ໆໄປ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈຫຼາຍໆ.